ມີທັງຍາວ ແລະ ສັ້ນ. ອັນນີ້ພໍ່ເພິ່ນເລືອກເອງໄດ໋ ສີນີ້ໄດ໋ພີ່ນ້ອງເອີຍ. ສະບາຍດີປີໃໝ່ເດີ. ສະບາຍດີປີໃໝ່ເດີ. ສະຫວັດດີວັນສົງການ. ສະຫວັດດີວັນສົງການ. ບາຍບາຍ. ສຳບາຍດີ ສະບາຍດີພີ່ນ້ອງ. ມື້ນີ້ມາເຮືອນນ້ອງເໜືອນະພີ່ນ້ອງເນາະ. ອອກຈາກເຮືອນນ້ອງຄອງ ມາເຮືອນນ້ອງເໜືອພີ່ນ້ອງ. ສັງກະສີເມທັນຊີດ ມາຮອດແລ້ວພີ່ນ້ອງເນາະ. ຕ້ອງຂໍຂອບບຸນຂໍຂອບຄຸນທາງຜູ້ໃຫຍ່ໃຈບຸນທີ່ຢູ່ທາງເນເທີແລນເນາະ ພີ່ນ້ອງເນາະ. ງົບສັງກະສີນີ້ເຮົາຈະເອົາງົບຈາກອັນເອື້ອຍໃຫຍ່ໃຈບຸນທາງເນເທີແລນຊື້ເລີຍເນາະ ເພາະວ່າເພິ່ນມອບໃຫ້ເງິນກ້ອນໃຫຍ່ເດ້. ງົບທີ່ຈາກແຄນາດາ ແລ້ວກໍພີ່ນ້ອງ FC ຈາກເມືອງໄທກໍບ່າວຈ່ອຍໃຫ້ມອບໃຫ້ກັບນ້ອງເພິ່ນເນາະ ມອບໃຫ້ກັບຄອບຄົວນ້ອງເພິ່ນເອງ. ກໍມີ FC ເພິ່ນເວົ້າວ່າບ່າວຈ່ອຍຄືບໍ່ໄປຊື້ເອງເລີຍເນາະ ແບບວ່າຢ້ານບໍ່ໄດ້ຫັ້ນນະພີ່ນ້ອງ. ກະບ່າວຈ່ອຍກະມີຄວາມກັງວົນຢູ່ໜ້ອຍໜຶ່ງ ແຕ່ກະຄິດແລ້ວຄິດອີກ ແລ້ວກະເຈົ້າຂອງເງິນເພິ່ນກໍວ່າໃຫ້ມາມອບໃຫ້ ເຮົາກໍມາມອບໃຫ້ເນາະ. ເພິ່ນບໍ່ໄດ້ບອກວ່າໃຫ້ເຮົາໄປຊື້ມາໃຫ້ເນາະ. ເຮົາກໍເລີຍມອບໃຫ້ເພິ່ນ ເພິ່ນກໍວ່າເຫັນຄອມເມັນມາວ່າໜ້າຈະຊື້ມາໃຫ້ເຂົາເຈົ້າເລີຍ ແລະ ທັງນີ້ທັງນັ້ນພີ່ນ້ອງ ເສັ້ນທາງເຂົ້າມາມັນໄກພີ່ນ້ອງ ມັນຈະໃຊ້ງົບຫຼາຍກວ່າເຮົາຊື້ຢູ່ນີ້. ເອົາເງິນຈຳນວນນັ້ນປະມານ 7,000 ບາດ 7,000 ກວ່າບາດພີ່ນ້ອງ ເງິນຈາກທັງເງິນບາດ ແລ້ວກໍເງິນກີບມາລວມກັນນະເນາະ. EP ກ່ອນບ່າວຈ່ອຍກໍເວົ້າໄປແລ້ວ ມີ FC ເພິ່ນວ່າໄດ້ເງິນເທົ່າໃດຄືບໍ່ເຫັນບອກ ກໍປະມານ 7,000 ກວ່າບາດເນາະພີ່ນ້ອງເນາະ ກໍເວົ້າຢູ່ໃນຄລິບຫັ້ນເນາະ. ກໍເລີຍມອບໃຫ້ກັບພໍ່ເພິ່ນ ໃຫ້ພໍ່ເພິ່ນໄປຈ້າງຄົນມາເລື່ອຍຈະດີກວ່າ ບ່າວຈ່ອຍຄິດວ່ານະ. ຖ້າເຮົາເອົາເງິນໄປຊື້ໄມ້ມາແຕ່ພຸ້ນ ມາແຕ່ພຸ້ນ ໂອ້ ເສັ້ນທາງເຂົ້າມາ ແຄ່ສັງກະສີນີ້ເຂົາເຈົ້າຍັງເອົາ 1,500 ບາດໄດ້ເດ້ພີ່ນ້ອງ ຍັງບໍ່ຮອດເຮືອນເດ້ ຮອດແຕ່ທາງໃຫຍ່ເນາະ 1,500 ບາດ ສັງກະສີເມທັນຊີດນີ້. ມື້ວານນີ້ພໍ່ ໄອ້ບ່າວຈ່ອຍກັບພໍ່ນ້ອງ ແລ້ວກໍເໜືອ ກໍບ່າວຈ່ອຍຈ່າຍໃຫ້ຢູ່ຫັ້ນພ້ອມ ແລ້ວກໍເອົາເງິນໃຫ້ເພິ່ນຊື້ເຂົ້າກິນພ້ອມ ຊື້ນ້ຳກິນພ້ອມພີ່ນ້ອງເນາະ. ກໍຄືມອບໃຫ້ເພິ່ນເຮັດເອງດີກວ່າພີ່ນ້ອງ ຈະງ່າຍກວ່າ. ຖ້າເຮົາໄປຊື້ມາມັນໃຊ້ງົບຫຼາຍ ເງິນອາດຈະບໍ່ພໍປະມານນັ້ນເນາະ. ນ້ອງເໜືອ ສະບາຍດີ FC ແດ່. ສະບາຍດີ. ແນ່ ມື້ນີ້ມາໃນລຸກນຸ່ງສິ້ນບ້ານໆນີ້ເດ້ພີ່ນ້ອງ. ບ່າວຈ່ອຍມັກເດ້ເພິ່ນນຸ່ງ ນຸ່ງແບບນີ້ເດ້ ກໍເປັນຕາແພງອີກແບບໜຶ່ງອີກ. ມາຮອດແລ້ວເນາະ ສັງກະສີເນາະ ແຕ່ຍັງບໍ່ທັນໄດ້ເຮັດເນາະ. ຊ່າງເພິ່ນວ່າຊ່າງໄປຕຽມດອງບໍ່? ເຂົາຈະເຮັດດອງບໍ່? ດອງຢູ່ບ້ານໃດລະ? ຢູ່ບ້ານວັງຈຸງ. ບ້ານໃດເກາະ? ບ້ານວັງຈຸງ. ບ້ານວັງຈຸງ. ໂອ້ ບ້ານວັງຈຸງ. ຍັງອີກຈັກມື້? ຍັງສອງ ຍັງສອງມື້. ວັນເສົາແຫຼະໂຮມ. ວັນເສົາໂຮມ. ພໍດີມື້ເຮົາກັບບ້ານ ກັບອາດສະພອນ ພໍດີບ່າວຈ່ອຍກັບອາດສະພອນພໍດີພີ່ນ້ອງ. ພຸ້ນແຫຼະ ແລ້ວດອງພຸ້ນແຫຼະ ເຂົາຈັ່ງມຸງຫຼັງຄາເນາະ. ພໍດີບ່າວຈ່ອຍກັບມາຫຼັງປີສົງການພີ່ນ້ອງ ຫຼືວ່າປີໃໝ່ລາວກະ ພໍດີມາພໍດີແລ້ວມຸງຫຼັງຄາ. ພໍດີມຸງຫຼັງຄາແລ້ວລຽບຮ້ອຍ. ດຽວຍັງບໍ່ໄດ້ເຫັນພໍ່ເພິ່ນ ຊິຖາມວ່າພໍ່ເພິ່ນໄດ້ລົງມືໃຫ້ເຂົາເລື່ອຍໄມ້ແລ້ວບໍ່? ບ່າວຈ່ອຍເອງກໍກັງວົນເດ້ພີ່ນ້ອງເອີຍ ກັງວົນຄືກັນ ຢ້ານມອບເງິນມອບຄຳໃຫ້ແລ້ວບໍ່ໄດ້ລົງມືຫັ້ນນະພີ່ນ້ອງ ກໍມີຄວາມກັງວົນຄືກັນ. ຈັກເພິ່ນຊື້ຫຍັງມາມື້ວານນີ້ ເຫັນຊື້ລູກຕິ່ງພ້ອມບໍ່? ນີ້ພີ່ນ້ອງ ຈັກແຜ່ນກໍສາວບົວໄທ 21 ແຜ່ນບໍ່? ແມ່ນບໍ່? ນີ້ພີ່ນ້ອງ ມີທັງຍາວ ແລະ ສັ້ນ. ອັນນີ້ພໍ່ເພິ່ນເລືອກເອງໄດ້ສີນີ້ໄດ້ພີ່ນ້ອງ. 3 ແມັດ 4 ແມັດ 30 ກໍປະມານຫ້າແຜ່ນບໍ່ ຫຼືເທົ່າໃດ? ແລ້ວກໍມີ 3 ແມັດ ເກົ້າແຜ່ນ ມີແມັດ 70 ພ້ອມພີ່ນ້ອງເອີຍ. ເອົາໄປທີລະເລັກທີລະໜ້ອຍເນາະ. ຢ່າງໃດກໍໃຫ້ມັນມຸງຫຼັງຄາແລ້ວກ່ອນພີ່ນ້ອງ ໃຫ້ໄດ້ຫຼັງຄາກ່ອນມີແຮງລະ ເພາະວ່າເວລາຝົນຕົກເຂົາເຈົ້າກໍ ໄມ້ທີ່ເຮົາເຮັດໂຄງມັນຈະບໍ່ໄດ້ບິດບ້ຽວເດ້. ມີຜູ້ໃຫຍ່ໃຈບຸນເພິ່ນວ່າ ແລ້ວເຮືອນໃຫຍ່ແລ້ວ ເອົາໂຕນີ້ເລີຍເຮັດເຮືອນຄົວເດີ. ດົງຕາຈາເອົາໂຕນີ້ເລີຍ. ຈັກມື້ໃດຊິແລ້ວເນາະພີ່ນ້ອງເນາະ. ບໍ່ແມ່ນໃຊ້ເມັດເງິນນ້ອຍໆ ພີ່ນ້ອງເອີຍ. ພານີ້ພາໄປເບິ່ງແປ້ນນະ ໜ້າແປ້ນນະ. ນີ້ບໍ່ ຕວງບໍ່ນີ້ ເຈົ້າເອີ້ນຫຍັງເກາະ? ແມ່ນຫຍັງແຫຼະນີ້ ເອີ້ນຫຍັງນີ້? ປານາຍເຈົ້າເອີ້ນຫຍັງນີ້? ຮະ? ອັນຫຍັງເກາະ? ລະຕັງ. ລະຕັງ. ອັນນີ້ລະວ່າ ຊຸມເຈົ້າວ່າບໍ່ມີນະ ອັນນີ້ລະວ່າລະຕັງນີ້ບໍ່? ເຈາະນີ້ລະວ່າ ເຈາະລະຕັງນີ້ນະ. ພໍບໍ່ ຫຼືບໍ່ພໍໂຕນີ້? ຍັງບໍ່ພໍ. ຕັງກໍຄືແປ້ນຝາ ແປ້ນປູເດ້ ແປ້ນປູຍັງໂຕນີ້ນີ້ເນາະ. ຍັງໂຕນີ້ ແປ້ນປູ. ຕັງ ອັນນີ້ບໍ່ພໍບໍ່? ບໍ່ພໍແລ້ວເນາະ. ໂອ້ ບໍ່ໄດ້ກົບເລີຍເດ້ນີ້ ໄດ້ບັດຂຶ້ນເລີຍນີ້. ແມ່ນແມ່ເພິ່ນຊິຊ່ວຍເຂົ້າແລ້ວບໍ່ວະ? ໃກ້ແລ້ວບໍ່? ອັນນີ້ລົດໃຜລະນີ້? ລົດເຈົ້າບໍ່? ໂອ້ ມີຄັນນີ້ບໍ່ແກ່ສັງກະສີນະ? ໂອ້ ລົດແກ່ສັງກະສີ ລົດນ້າບ່າວເພິ່ນ ພີ່ນ້ອງ. ບໍ່ ລົດໂຕນີ້ແກ່ບໍ່ໄດ້ບໍ່? ແຕ່ລຽບບໍ່? ບໍ່ໄຫວ ເພາະວ່າລົດນີ້ມັນເຖົ້າແລ້ວ ພີ່ນ້ອງ. ປວດບັກໃຫຍ່ເນາະ. ໂອ້ ຫຼາຍ. ຊື້ມາໃສ່ເນາະ ມີຜູ້ຂາຍກໍເນາະ. ປວດມັນຄັກເລີຍ. ກໍຕົວສວຍເຂົ້າຂ້າງເຕົາໄຟຮ້ອນໆເລີຍ. ຮ້ອນບໍ່? ຈົນເຫື່ອແຕກເຫື່ອແຕນເລີຍພີ່ນ້ອງ. 4 ໂມງ 4 ໂມງ ອັນ ສວຍເຂົ້າ ກໍຊິຫຍັບອອກມາໃກ້ເຕົາໄຟກໍບໍ່ໄດ້ ຫ່າງຈາກເຕົາໄຟກໍບໍ່ ເທີກະຢູ່ມໍ່ໆກັບເຕົາໄຟໂລດ. ເຂົ້າໄຮ່ພີ່ນ້ອງ ເຂົ້າໄຮ່. ຮ້ອນຈັດພີ່ນ້ອງ ທັງເນື້ອພີ່ນ້ອງ. ສວຍຈົນມັນເຢັນພຸ້ນແຫຼະລາວກະ. ວ່າເພິ່ນວ່າຊິລວກມາມ່າໃຫ້ກິນ ຢ້ານບໍ່ໄດ້ກິນດອກ ມັນຄ່ຳລະ 4 ໂມງລະ ດຽວກໍອອກລະ 4-5 ໂມງນີ້ກໍຄ່ຳແລ້ວເດ້ພີ່ນ້ອງເອີຍ. ເພື່ອເດີນທາງອອກຈາກບ້ານໜອງເໜືອນີ້ກໍຊົ່ວໂມງໜຶ່ງ ຂັບລົດອອກໄປ ຂັບອອກໄປອີກຮອດທາງດຳອີກກະຊົ່ວໂມງໜຶ່ງ ຂັບແຕ່ທາງດຳຮອດເຮືອນບ່າວຈ້ອຍອີກກະ 30 ນາທີ ພໍດີ 2 ຊົ່ວໂມງເຄິ່ງພີ່ນ້ອງ. ສ່ຳນັ້ນພຸ້ນໃດ ເດີນທາງແຕ່ລະເທື່ອນະ. ຍັງບໍ່ໄດ້ໄປເມືອງນອງພີ່ນ້ອງ ຄັນໄປເມືອງນອງນີ້ ບາດໂຕ ສຸດຍອດເລີຍຄວາມໄກ. ຄັນໄປນອນຢູ່ພຸ້ນໃຄແນ່ພີ່ນ້ອງ ໄປກັບນີ້ ໂອ້ ແບບມາຮອດເຮືອນນີ້ຈົນລ້າໝົດຕົນໂຕ. ຕິບເຂົ້ານ້ອຍໆ ຜັດເຂົ້າປັ້ນບັກໃຫຍ່ເນາະ. ເຂົ້າເພິ່ນນີ້ກິນຕອນຮ້ອນໆແບບນີ້ລະແຊບເດີພີ່ນ້ອງ. ມັນຫອມເຂົ້າໄຮ່. ຈູດແລ້ວບໍ່ໄຮ່? ຍັງບໍ່ໄດ້ຈູດບໍ່? ບັດຮອດຍາມເພິ່ນສັກເຂົ້າໄຮ່ ປູກເຂົ້າໄຮ່ນີ້ ຊິບໍ່ໄດ້ເຫັນນ້ອງບ່ອຍໆ ແບບນີ້ດອກພີ່ນ້ອງ. ຢູ່ແຕ່ໄຮ່ພຸ້ນແຫຼະ ໄປເສຍຫຍ້າໄຮ່ ຮື້ໄຮ່ ປູກເຂົ້າໄຮ່ພີ່ນ້ອງ. ເຮັດໄຮ່ໄປນີ້ ປູກໝາກແຕງຫຼາຍໆ ແດ່ເດີ. ອ້າຍຊິໄປກິນໝາກແຕງຢູ່ໄຮ່ເຈົ້າ. ອໍ ໂຕ ເບິ່ງເຮືອເພິ່ນເດີພີ່ນ້ອງ. ບໍ່ໃຫ້ນ້ອງໄດ້ກິນກໍຢ່າເນາະ. ປົງເລີຍໝໍ້ ປົງເລີຍ. ບໍ່ນັ້ນກໍຢ່າເດີ ບໍ່ຕາຈ້າກໍຢ່າເດີ. ອ້າຍຈູ ແປະ ຮ້ອນ ເຈົ້າຮ້ອນລະ ບໍ່ໃຫ້ກິນກໍຢ່າ ມັນຮ້ອນລະ ອີ່ຕົ້ນລາວ. ເຫື່ອແຕກເຫື່ອແຕນໝົດພີ່ນ້ອງ. ເຊັດເລືອດກ່ອນ. ເອົາລະພີ່ນ້ອງເອີຍ 4 ໂມງນີ້ເຮົາຊິກັບແລ້ວ ຫຼັງຈາກ EP ກ່ອນແມ່ນໄປເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເຮືອນນ້ອງຄອງ ແລ້ວກໍກັບມາຢ້ຽມເຮືອນນ້ອງເນື້ອ ນ້ອງວອນນີ້ຍັງບໍ່ໄດ້ມີໂອກາດໄປຫາເພິ່ນພີ່ນ້ອງ. 4 ໂມງເຮົາກໍຈະເດີນທາງກັບກ່ອນ. ຕອນແລກຊື້ມາມ່າມາໃຫ້ນ້ອງເພິ່ນລວກ ວ່າຊິກິນເຂົ້ານຳກັນ. ຢ່າ ອົດເອົາ ໄປກິນເຮືອນ ເພາະວ່າຄ່ຳຊິເມືອຕາເວັນໃນມື້ນີ້ ເພາະວ່າຕຽມຕົວພັກຜ່ອນແລ້ວ ຊິເດີນທາງກັບ ວັນທີ 10 ແມ່ນພັກຜ່ອນ ວັນທີ 11 ເດີນທາງກັບອາດສະພອນພີ່ນ້ອງ. ພໍດີກັບມາແລ້ວມາຣີວິວຫຼັງຄາເຮືອນເພິ່ນ ມຸງແລ້ວຮຽບຮ້ອຍ. ເອົາ ອ້າຍຊິໄດ້ກັບໄປເດີບັດນີ້ເດີ. ໂດຍ. ກັບກ່ອນພຸ້ນລະ ຫຼັງຈາກກັບມາແຕ່ອາດສະພອນເດີພີ່ນ້ອງ. ໝີ່ກໍລວກກິນເລີຍເດີ ໄວ້ແກງກິນກັບ ມື້ນີ້ຊື້ອັນກະດູກ ມັນບໍ່ແມ່ນກະດູກ ແມ່ນໄອ້ຊີ້ນຕິດກະດູກ ກະດູກຕິດຊີ້ນ ມັນຊິວ່າໄດ້ດີວະ? ກະດູກຕິດຊີ້ນຫັ້ນແຫຼະ. ເອີເນາະ ກະດູກຕິດຊີ້ນນະ ຊີ້ນຕິດກະດູກບໍ່? ບໍ່ກັບກັນ ຈະໄດ້ FC ວ່າເປັນຫຍັງຄືບໍ່ຊື້ຊີ້ນມາເປັນໂລເລີຍ? ເພາະວ່າມັນບໍ່ມີຈ້າ. ແບບວ່າຂອງຫວຽດນາມເພິ່ນເອົາແຕ່ແບບກະດູກຫັ້ນນະ. ເອີ ມີ ຊື້ຊີ້ນກໍຄັນຕະຫຼາດເຊົ້າເຮົາລະມີ. ຈ້າ ຈ້າ ຈ້າ. ເຮົາກໍ ມື້ໜ້າອີກຊື້ມາ ມື້ໜ້າຊື້ມາເຮັດກິນຢູ່ເຮືອນນ້ອງເນື້ອນີ້ ໂອ້ ໄກຂຶ້ນເຮືອນແລ້ວ. ຊື້ແຊບໆໂລດ ມານັ່ງກິນຢູ່ນີ້. ມີເວລາກ່ອນພີ່ນ້ອງເອີຍ ຊ່ວງນີ້ກໍເລັ່ງ ບໍ່ວ່າຈະຫາຄລິບມາລົງເພຈໃນເພຈກໍບໍ່ມີຄລິບລົງຊ້ຳຊ່ວງນີ້. ມາເຮັດຢູທູບແບບ ກັບມາເຮັດຢູທູບແບບຈິງຈັງພັດບໍ່ມີຄລິບລົງເພຈພີ່ນ້ອງເອີຍ. ຄລິບກໍເອົານຳກັນນີ້ແຫຼະ ພີ່ນ້ອງເນາະ. ຈັ່ງໃດກໍຢ່າລືມໄປຕິດຕາມຮັບຊົມເພຈບ່າວຈອຍພ້ອມເດີພີ່ນ້ອງເດີ. ບ້ານຟ້າຫັ້ນແຫຼະ ເພິ່ນວ່າບ້ານຟ້າ ບ້ານຟ້າແຫຼະ. ຊ່ວງນີ້ລາຍໄດ້ໜ້າຈະໜ້ອຍແດ່ ກັບມາເຮັດຢູທູບ ກັບມາເຮັດຢູທູບແບບຈິງຈັງ. ຮູ້ສຶກວ່າຜົນຕອບຮັບຈາກ FC ເຂົ້າມາ ຫຼາຍ ຫຼາຍເຕີບເລີຍພີ່ນ້ອງ ໂດຍສະເພາະທິດນີ້ເນາະ ສາວຜູ້ໄທ. ໂດຍ. ງານສະພານບຸນແບບອື້ເລີຍ ຕັ້ງແຕ່ກ່ອນຊິຮອດສົງການນີ້ອື້ເລີຍ ແບບບໍ່ມີມື້ຢຸດເລີຍພີ່ນ້ອງ. ແລ້ວເຮົາກໍເຄຍວຽກແລ້ວຮຽບຮ້ອຍ ພໍດີເຮົາເຄຍວຽກໃຫ້ແລ້ວປຶບ ພໍດີກ່ອນກັບສົງການເລີຍພີ່ນ້ອງ. ຄືມື້ນີ້ນີ້ສອງເຄສເລີຍເດ້ ໄປສະພານບຸນເນາະ ຄື ເຂົ້າໃຈ ທຸກໆມື້ນະ ສອງເຄສຄູ່ມື້. ແມ່ນໆ ສອງເຄສຄູ່ມື້ເລີຍທຸກມື້ນີ້. ຖືວ່າຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ໃຫ້ຄວາມໄວ້ວາງເນື້ອເຊື່ອໃຈໃຫ້ບ່າວຈອຍເຮັດ. ບ່າວຈອຍບໍ່ແມ່ນສາຍບຸນເດີພີ່ນ້ອງເດີ ຢ້ຳອີກແລ້ວ ເຮົາບໍ່ແມ່ນສາຍບຸນ ແຕ່ເຮົາຄືອາສາສະພານບຸນເນາະ. ອາສາສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ ທີ່ເພິ່ນຢາກຊ່ວຍ ເຮົາກະຖືວ່າອາສາເປັນຜູ້ທີ່ສືບທອດ ຫຼືວ່ານຳເຊື່ອມເນາະ ເຊື່ອມຕໍ່ ຫຼືວ່າສະພານຕໍ່ໃຫ້ເພິ່ນເນາະ ພີ່ນ້ອງເນາະ. ກະດີອົກດີໃຈທີ່ເພິ່ນໃຫ້ເຮົາເປັນສະພານບຸນໃຫ້ ແລ້ວກະໄວ້ເນື້ອເຊື່ອໃຈພີ່ນ້ອງ. ກັບມາແລ້ວເຮົາມາລຸຍກັນຕໍ່ເນາະ. ແຕ່ວ່າສະພານບຸນຂອງເຮົານີ້ ອາສາສະພານບຸນແມ່ນຫຍັງນີ້ ແຕ່ລະເຂດນີ້ບໍ່ມີເຂດໃດທຳມະດາ. ເສັ້ນທາງການໄປນີ້ໂຫດໆທຸກຢ່າງເລີຍພີ່ນ້ອງເອີຍ. ສົງສານລົດ ແຕ່ກໍຕ້ອງໄປພີ່ນ້ອງເນາະ ເພາະວ່າເຮົາເລືອກມາເສັ້ນທາງແບບນີ້ແລ້ວ ເຮົາກໍຕ້ອງເຮັດໃຫ້ດີທີ່ສຸດເນາະພີ່ນ້ອງ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າພີ່ນ້ອງ. ສະບາຍດີປີໃໝ່ ສະຫວັດດີວັນສົງການເນາະພີ່ນ້ອງ. ພຸ້ນເດີ ຫຼັງສົງການມາເຈີກັນອີກເນາະ ແລະໄປເຈີກັນຕໍ່ທີ່ອາດສະພອນພີ່ນ້ອງ ເອົາພີ່ນ້ອງເນາະ. ດຽວຄັນວ່າໄດ້ກັບມາກໍຊິມາຣີວິວສົງການບ້ານບ່າວຈອຍແດ່ ບ້ານສາວຜູ້ໄທແດ່ເນາະພີ່ນ້ອງເນາະ. ໂອເຄ ບາຍບາຍ ໂຊກດີ ເດີນທາງປອດໄພໝົດທຸກຄົນເດີ ແລ້ວກະເດີນທາງປອດໄພ ແລ້ວກະຂໍຂອບໃຈ ຂໍຂອບຄຸນສຳລັບທຸກໆທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາ. ໂອເຄ ນ້ອງເນື້ອສະບາຍດີບັດນີ້. ສະບາຍດີ. ສະບາຍດີປີໃໝ່ເດີບັດນີ້. ສະບາຍດີປີໃໝ່ເດີ. ສະຫວັດດີວັນສົງການບັດນີ້. ສະຫວັດດີວັນສົງການ. ບາຍບາຍ. ບາຍບາຍ.